ໃນວັນທີ 3 ກຸມພາ 2026 ຜ່ານມານີ້, ທ່ານ ເລື່ອນວິໄລ ຈັນທະລາພັນ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 11 ທັງເປັນຮອງປະທານສະພາປະຊາຊົນແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວພົບປະຜູ້ມີສິດເລືອກຕັ້ງຢູ່ບ້ານສອດ, ບ້ານສົມສະໜຸກ ແລະ ພະນັກງານຫຼັກແຫຼ່ງ ຢູ່ເຂດສຳນັກງານປົກຄອງເມືອງປາກກະດິງ ເພື່ອເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໂດຍມີການນຳບາງພະແນກການຂັ້ນແຂວງ ແລະ ການນຳບາງຫ້ອງການຂັ້ນເມືອງຕິດຕາມ ແລະ ຍັງມີຜູ້ສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງປະຈຳເມືອງປາກກະດິງ ຊຸດທີ 5 ເຂົ້າຮ່ວມນຳ. ໃນການລົງພົບປະຜູ້ມີສິດເລືອກຕັ້ງຄັ້ງນີ້, ບັນດາທ່ານທີ່ຖືກມອບໝາຍໄດ້ຜັດປ່ຽນກັນຂຶ້ນເຜີຍແຜ່ຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ແລະ ສະພາປະຊາຊົນແຂວງບໍລິຄຳໄຊຊຸດທີ 4 ພ້ອມທັງຮັບຟັງຄຳຄິດຄຳເຫັນ ແລະ ຂໍ້ສະເໜີຂອງຜູ້ມີສິດເລືອກຕັ້ງຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ ແລະ ບັນຫາພົ້ນເດັ່ນຕ່າງໆ ທີ່ຈະເປັນຂໍ້ມູນໃຫ້ແກ່ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໄດ້ນຳໄປຄົ້ນຄວ້າພິຈາລະນາປະກອບຄຳຄິດຄຳເຫັນໃນກອງປະຊຸມ, ພ້ອມທັງນຳສະເໜີຕໍ່ອົງການປົກຄອງ, ຊຸກຍູ້ພາກສ່ວນກ່ຽວຂ້ອງພິຈາລະນາແກ້ໄຂຕາມພາລະບົດບາດ. ໃນໂອກາດດຽວກັນນີ້, ບັນດາທ່ານສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ກໍໄດ້ກ່າວອຳລາໜ້າທີ່ ພ້ອມທັງໄດ້ຍົກໃຫ້ເຫັນພາລະບົດບາດ, ສິດ ແລະ ໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ທີ່ໄດ້ຈາກການເລືອກຕັ້ງຂອງປະຊາຊົນລາວບັນດາເຜົ່າ ເປັນຕົວແທນຂອງປະຊາຊົນລາວບັນດາເຜົ່າເຂົ້າເຮັດວຽກງານການເມືອງ ແລະ ພ້ອມດຽວກັນນີ້, ຄະນະຜູ້ແທນຍັງໄດ້ຮຽກຮ້ອງມາຍັງຜູ້ມີສິດເລືອກຕັ້ງ ກໍຄືພໍ່ແມ່ປະຊາຊົນຜູ້ທີ່ມີອາຍຸ 18 ປີຂຶ້ນໄປ, ຈົ່ງພ້ອມພາກັນໄປໃຊ້ສິດປະຊາທິປະໄຕ, ປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະໄດ້ຈັດຂຶ້ນພ້ອມກັນທົ່ວປະເທດ ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ມີບັນຍາກາດຟົດຟື້ນ.